ສະບາຍດີ. ວັນນີ້ກໍຂໍນັບຖືຮັກແພງຍັງຄູບອຍ ແລະ ໝູ່ເພື່ອນທີ່ມາຊົມວິດີໂອນີ້ເນາະ. ເຊິ່ງບົດຮຽນຊ່ວຍສອນ CSI ນີ້ຈະແມ່ນນຳສະເໜີກ່ຽວກັບ Alt+Tab Playback Control Off ເນາະ ມື້ນີ້. ເຊິ່ງຜູ້ນຳສະເໜີແມ່ນທ້າວ ມີຄຳ ສະມຸດຕີ ແລະ ໝູ່ເພື່ອນໃນກຸ່ມເນາະ. ເຊິ່ງຈະເປັນແບບໃດນັ້ນ ຕິດຕາມຊົມຟັງກັນໄດ້. ເຊິ່ງ Tab Playback Control ນີ້ ແມ່ນຈະເປັນແທັບທີ່ຄວບຄຸມການຫຼິ້ນຂອງສະໄລ ເຊິ່ງຖືກກຳນົດມາພ້ອມກັບສະໄລ ເຊິ່ງກຳນົດມາພ້ອມກັບສະໄລ ເຊິ່ງຈະປະກອບມີການຫຼິ້ນຄືນ, ການຫຼິ້ນ, ການເລື່ອນໄປກັບສະຖານະການຫຼິ້ນ, ການປິດສຽງ, ເປີດສຽງ ແລະ ອອກ. ແຕ່ວ່າຖ້າເຮົາບໍ່ຕ້ອງການນີ້ ເຮົາກໍສາມາດເອົາອອກໄດ້ ເຊິ່ງຈະມີວິທີນຳສະເໜີຕໍ່ໄປນີ້ເນາະ. ເຊິ່ງຂັ້ນຕອນອື່ນຈະເຂົ້າມາໂປຣແກຣມ Captivate ເນາະ ໂປຣແກຣມນີ້ເນາະ. ເຂົ້າມາເນາະ ຈະເປັນການສ້າງເນາະ. ເມື່ອວ່າຖ້າເຮົາ Preview ເນາະ Project ເນາະ Preview Project ເຮົານີ້ Preview ເນາະ ກໍຈະມີແຖບນີ້ມາເນາະ ມາໃຫ້ໝູ່ເພື່ອນ ຖ້າໝູ່ເພື່ອນບໍ່ມັກບໍ ມັນບໍ່ງາມຈັ່ງຊີ້ເນາະ ກໍສາມາດເອົາອອກໄດ້ເນາະ. ເຊິ່ງທຳອິດແມ່ນຈະເຂົ້າມາທີ່ Project ເນາະ ເລືອກ Scene Editor ຫຼືວ່າກົດ Shift 11 ກໍໄດ້. ເປັນອັນເຂົ້າມາເນາະ ກໍຈະໂຊໜ້າຕ່າງຂອງ Scene Editor ຂຶ້ນມາ ເຊິ່ງວິທີເອົາອອກຈະບໍ່ຍາກເນາະ ເຮົາຈະມີແຕ່ຕິກ Show Playback Control ນີ້ອອກ ເອົາຕິກນີ້ອອກເນາະ ຕິກ ກໍຈະມີແຖບນີ້ອອກມາ ເຊິ່ງກົດເອົາອອກແລ້ວກໍອອກເລີຍ. ອາດຈະມາ Preview ໃໝ່ເນາະ Preview Project ໃໝ່. ເນາະ ກໍຈະມີ border ຢູ່ລຸ່ມນີ້ border ນີ້ກໍ ມັນກໍບໍ່ງາມບໍ ຫຼືວ່າຈັ່ງໃດເນາະ ກຳລັງມາເອົາອອກເນາະ. ເຊິ່ງກໍເຂົ້າມາບ່ອນເກົ່າອີກ Project Scene Editor ເລືອກ ເລືອກມາ border ເນາະ ເຂົ້າແທັບ border ນີ້ເນາະ. ອັນນີ້ຈະເປັນແທັບ Playback Control ເນາະ ເລືອກ border ເຂົ້າມານີ້ເນາະ ຈະເລືອກໃຫ້ມັນກຳນົດແບບໃດບໍ ມີຂອບເບື້ອງຂວາໄດ້ບໍ ຂອບເບື້ອງເທິງ ຂອບເບື້ອງຊ້າຍໄດ້ບໍ. ເຊິ່ງວ່າບໍ່ຕ້ອງການເນາະ ມັນຈະເປັນແບບໂທລະສັບເນາະ ແບບນີ້. ເຊິ່ງວ່າເຮົາຈະບໍ່ເອົາ ຈະແມ່ນ ມັນຈະຕິກນີ້ ຕິກ Show Border ນີ້ອອກເນາະ ມັນຈະບໍ່ມີເລີຍເນາະ. ອອກເນາະ ໄປ Preview ໃໝ່. ມັນຈະຊ້າໜ້ອຍໜຶ່ງເນາະ ໂທດເນາະ ມັນຈະບໍ່ມີແຖບ ຈະມາເນາະ ຄ່ອຍເນາະ ຈະມາເບິ່ງນີ້ຄືນເນາະ ມັນຈະເປັນແບບນີ້ເນາະ ມີແຕ່ສອງຕົວນີ້ເນາະ ໄປຕິກສອງໂຕນີ້ອອກເນາະ. ກໍຂໍຈົບລາຍງານພຽງເທົ່ານີ້ເນາະ ແລະ ຂອບໃຈໝູ່ເພື່ອນທີ່ມາຊົມວິດີໂອນີ້ເນາະ.